ຜູ້ຊົມ ນັກມວຍທັງຄູ່ກະກ້າວຂຶ້ນສູ່ເວທີເປັນທີ່ຮຽບຮ້ອຍ. ແຕ່ກ່ອນຈະໄປຕິດຕາມຊົມມວຍຄູ່ທີໜຶ່ງນັ້ນ ກະຂໍຮຽນເຊີນເນາະ ບັນດາທ່ານແຂກຜູ້ມີກຽດ ກອງຊົມກອງເຊຍທຸກໆທ່ານ ຈົ່ງກະລຸນາລຸກຂຶ້ນເພື່ອເຄົາລົບເພງຊາດ. ຂໍຮຽນເຊີນ. ຈະບໍ່ມີການໄຫວ້ຄູເນາະ ເອົານັກມວຍເຂົ້າໄປເລີຍ. ກະຕິກາການແຂ່ງຂັນ ນຳໃຊ້ກະຕິກາໃໝ່ຂອງສະຫະພັນຄິກບັອກຊິງແຫ່ງຊາດລາວ. ກະຖືວ່າບັ້ງມວຍນີ້ກະຖືວ່າບໍ່ທັນສອງ ມີໂອກາດເນາະມາແຂ່ງຄິກບັອກຊິງໄດ້. ບາງຄົນນີ້ກະບໍ່ມັກເຂົ່າ ເພິ່ນວ່າຊັ້ນ. ປະເພດມວຍນີ້ກະມີຫຼາຍປະເພດເນາະ. ເອົາ ແຂ່ງຂັນກັນສາມຍົກເທົ່ານັ້ນເນາະ ສາມຍົກເທົ່ານັ້ນ. ຢາງກັນແຂ້ວ ສີຟ້ານີ້ເປັນນັກມວຍຈາກຄ້າຍມວຍມົງກຸນເພັດ ຂອງທາງທີມງານຂອງທາງຂຸນກອງ. ສີສອງສະພາເປັນຂອງທາງຄຳຫຼ້າເນາະ. ນັກມວຍຈາກຊື່ສຽງວັນຄູ ເອົາແລ້ວ ແຂ້ງຂວາ ເອົາແລ້ວ ເອົາແລ້ວ ນຳທາງບໍ່ໄດ້ຄະແນນ ໄປ ຢ່າໄດ້ ຕີເຂົ້າໄປ ຕີໄດ້ແຕ່ບໍ່ໃຫ້ປ້ຳ. ໂອ້ ເອົາແລ້ວ ເຕະຂາໄວ້ ເອົາແລ້ວ ສີຕັນໄຊ ສີຕັນໄຊ ແຂ້ງຂວາ ເອົາ ວາງລົງ ວາງລົງ ສອງ ສາມ ສີ່ ຫ້າ ຫົກ ເອົາ ຍັງໄດ້ ເອົາ ຍັງໄດ້ ເອົາ ຍັງໄດ້ ເພື່ອຄືນມາ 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 ເອົາ ຄົງຈະຟື້ນແລ້ວ ຄົງຈະຟື້ນແລ້ວ ເຈັບແລ້ວ ເຈັບແລ້ວ ເອົາແລ້ວ ເຈັບແລ້ວ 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 ຊ່ວຍກັນ ເອົາແລ້ວ ເຈັບແລ້ວ ເຈັບແລ້ວ ເອົາແລ້ວ ມັນບໍ່ຢາກໄດ້ ບໍ່ຢາກໄດ້ ຊ່ວຍກັນ ເອົາແລ້ວ ເອົາແລ້ວ ມັນນີ້ເນາະ ເບິ່ງວ່າຈະຢູ່ໄດ້ບໍ່ ສາມປີແລ້ວ ກວ່າຈະຖືກຕັດ ຕີນບັງໄຊ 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 ເປັນມວຍໃໝ່ ເຈັບແລ້ວ ເຈັບ ເອົາແລ້ວ ເອົາ ເວລາອາດຈະບໍ່ດີເນາະ ວ່າຈະຕິດໄດ້ມັນບໍ່ຄືກັນ ຕີນເຂົ້າໄວ້ ຕີນບັງໄຊ ຕີນບັງໄຊ ເພີ່ມຍັງ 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 ເອົາ ປິດບັນຊີ ຢູ່ໃນຄອມພິວເຕີ ມີສຽງ ຢ່າບວກ ແຂ້ງຂວາ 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 ຕີເຂົ້າໄປ ເຂົ້າໄປເບິ່ງໄວ້ ຕ້ອງຕີກັນ ຕີໄດ້ ຍ່າງໄປເຕີມມາເລີຍ ເອົາແລ້ວ ເອົາແລ້ວ ມັນຕົວຈິງ ຕົວຕາຍກໍບໍ່ເຂົ້າ ຕັດໃຫ້ດີເລີຍ ເອົາ ເບິ່ງວ່າຈະເຊັກປີກໄດ້ບໍ່ ຖ້າວ່າເຊັກປີກບໍ່ໄດ້ ກໍຕາຍ ເຊັກບໍ່ໄດ້ ກັນຊິມາ ເອົາ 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 ໂອ້ ມັນມາແບບຕັ້ງຫຼັກບໍ່ໄດ້ເລີຍ. ຊິງວັນໄຊ ເກສາ ເບິດເບິດແລ້ວ. ຂໍສຽງຕົບມືຕົວໆແດ່ເນາະ. ໂອ້ ທ່ານຜູ້ຊົມເຮົາກໍຍັງບໍ່ສະໃຈເທື່ອ. ແຄ່ຟາດຫາງເຂົ້າໄປ. ເມື່ອກີ້ນີ້ແຄ່ຟາດຫາງເຂົ້າເສັ້ນປາຍທາງ. ໂອ້ໂຫ ຄິດວ່າຫຼຸດປິດແລ້ວເພິ່ນວ່າ. ຖືວ່າມີຫຼາຍທ່ານຢູ່ທາງບ້ານ ມາຖາມເນາະ ເວທີມວຍຕະຫຼາດຫ້ວຍໂຫກ ແຕ່ວ່າການແຂ່ງຂັນທາງກິລານັ້ນມີການປ່ຽນແປງ ຖືວ່າຊົມກັນປະມານ 8 ໂມງກວ່າໆ. ທາງດ້ານຍົກທີສອງ ເອົາແລ້ວ ວ່າຈັ່ງໃດ ເອົາ ສີແດງມີໝັດໄດ້ ໝັດກ່ອນສຽບ ວ່າຈັ່ງໃດ ວ່າຈັ່ງໃດ ເອົາ ເອົາ ເຕະຂາໄດ້ ເອົາແລ້ວ ເຂົ້າໄປ ຈັງຫວະຕີແລ້ວ ໝັດຂວາໄປ ຕີຂວາຄືກັນ ເອົາແລ້ວ ຕີກັນ ຕີວ່າ ສັງຫວະເປັນໜຶ່ງ ເອົາແລ້ວ ຕັ້ງຫຼັກໄວ້ແລ້ວ ເອົາແລ້ວ ເອົາແລ້ວ ຫາຕີສອນມາກ່ອນ ວ່າສະໄຕມວຍກູຊູ ແຕ່ວ່າມາສູ້ກັນແບບຕັ້ງບໍ່ໄດ້ ຕັ້ງເສົາອີກຕໍ່ໄປ ແຕ່ວ່າກ້າຈະຕໍ່ໄປ ໂອ້ ເອົາ ເດີນຕາມໄປ ມີແຕ່ລາຕີຈັງຫວະ ລາຕີເຂົ້າມາຕົວ ຕັດກັນໄປ ເອົາແລ້ວ ເອົາແລ້ວ ໂອ້ ເອົາແລ້ວ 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 ລາຕີຕັ້ງແລ້ວ ໂອ້ຍ ມີການເອົາແລ້ວ ເອົາແລ້ວ ຢ່າອອກອາການເອງ ຊິງບັນໄຊ ຊິງບັນໄຊ ຄຸນເວັດ ຍົກທີສອງຍັງເຕີມໄດ້ ຕີໄດ້ ແຕ່ວ່າລາຕີນັ້ນກໍຖືວ່າຍັງ ໂອ້ ເປັນໄງ ຫຼັງຈາກທີ່ທຳອາວຸດມາ ເອົາແລ້ວ ເອົາແລ້ວ ເດີນ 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 ລັດໂຕ ໄປລາຕີ ຕ້ອງໄດ້ວັດລາຕີ ຈັກໂຕ ລັດໂຕ ເປັນໄປບໍ່ຕິດມາແລ້ວ ຕ້ອງໄດ້ ລັດໂຕ ຕ້ອງໄດ້ ລັດໂຕ ຕ້ອງໄດ້ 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 ຈັກໂຕ ລັດໂຕ ວ່າຄົນທີ່ໜ້າຕາ ຄົນທີ່ວ່າ ໂອ້ ຢາກໄປ ານທຸກຄົນ ໂອ້ ຢູ່ທາງບ້ານທີ່ຕິດຕາມໄລຟ໌ສົດຂອງເວທີມວຍຕະຫຼາດໜອງຫົງ. ຖ້າວ່າມາເບິ່ງສົດໆນີ້ຊິສ່ຳໃດເນາະ ຢູ່ທາງບ້ານ. ລາຍການແຂ່ງຂັນຢູ່ເວທີມວຍຕະຫຼາດໜອງຫົງ ຫຼາຍຄົນກໍສົນໃຈ ເພິ່ນຖາມບອກວ່າຢູ່ບ່ອນໃດເນາະ ຢູ່ຕະຫຼາດ. ມາເບິ່ງໄດ້ ໂອ້ ທຸກວັນເສົາເນາະ. ຖືວ່າຢູ່ທາງບ້ານເພິ່ນກໍຕິດຕາມໄລຟ໌ສົດຂອງເວທີມວຍຕະຫຼາດໜອງຫົງ. ແຊມໂລກບໍ່ ມວຍຕົວນີ້ຊິວ່າ. ໂອ້ ບັນຍາກາດຢູ່ເວທີມວຍຕະຫຼາດໜອງຫົງ ທີ່ແຟນມວຍຕິດຕາມຢູ່ທາງບ້ານ ຫຼາຍທ່ານເພິ່ນກໍຝາກ ກໍຖືວ່າຄຳຖາມມາທາງເວທີມວຍ ເພິ່ນວ່າ ໂອ້ ມີການປ່ຽນແປງ ກໍຖືວ່າຂໍແຈ້ງເລີຍ ສຳລັບການລົງການແຂ່ງຂັນຂອງແຕ່ລະວັນເສົາ ເປັນການຈັດການແຂ່ງຂັນຂອງທາງສະຫະພັນຄິກບັອກຊິງແຫ່ງຊາດລາວເນາະ. ທາງກຳລັງນຳເອົາກະຕິກາການແຂ່ງຂັນ ທີມງານກຳລັງສ້າງເອກະສານ ລະບຽບກະຕິກາການແຂ່ງຂັນມວຍຄິກບັອກຊິງ ຖືວ່າກຳລັງເລີ່ມການແກ້ເກມຂອງທີມງານທັງສອງຝ່າຍ. ໂອ້ໂຫ ຄຳຫຼ້າ ໂສສຸຂະພອນ ອະດີດນັກກິລາທີມຊາດສ້າງຊື່ສຽງ ຫຼັງຈາກທີ່ເຊົາຊົກ ກະມາເອົາດີເນາະ ສ້າງຕັ້ງຄ້າຍມວຍ ຄ້າຍມວຍຂອງ ວ່າຄິກບັອກຊິງນັ້ນຈະສູ້ກັນສາມຄົນເທົ່ານັ້ນ. ມຸມສີແດງຄອຍໄລ່ຄົນນີ້ຕ້ອງເອົາໄປເລີຍ. ວ່າມຸມສີຟ້າບໍ່ສົນໃຈ ຫຼືວ່າບໍ່ສົນໃຈ ສ່ວນໄປລຸຍລັບໂຕ ລັບໂຕ ລັບໂຕ ລັບຂາ ລັບຂາ ຕີເຂົ້າອີກ ໂອ້ໂຫ ໄປຈັ່ງໃດ ມຸມສີຟ້າເລີ່ມອອກອາວຸດຊ້າແລ້ວ ລັບໂຕ ລັບໂຕ ເອົາແລ້ວ ແຕ່ວ່າເຂົ້າຫຼັງຈາກຕີມາໜ້ອຍເນາະ. ເອົາແລ້ວ ໂອ້ ໄມ້ເຂົ້ານີ້ມັນຈະຍາກເນາະ ມາເປັນທີມໃໝ່ ເປັນກະຕິກາ ໂອ້ ເກີດຫຍັງຂຶ້ນ? ເອົາແລ້ວ ເອົາແລ້ວ ເກີດຫຍັງຂຶ້ນ? ເກີດຫຍັງຂຶ້ນ? ແຂ້ງຂວາ ລຳໂຕແລ້ວ ແຂ້ງຂວາ ໂອ້ ແຂ້ງຂວາ ມັດຂວາ ຂວາ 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 ລຳໂຕ ຂວາ ໄປເລີຍ ເອົາລົງທັງຄູ່ ການແກ້ເກມທັງສອງຝ່າຍ ເອົາແລ້ວ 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 ໂອ້ຍ ມາຢູ່ນີ້ ເອົາເບິ່ງຍົກໜຶ່ງກັບຍົກສາມນີ້ເປັນໜັງຄົນລະແບບ ແຕ່ວ່າຢູ່ດຸນພິນິດຂອງກຳມະການ ມຸມມອງຂອງກຳມະການສາມທ່ານ ສາມທ່ານ. ຖືວ່າມວຍຄູ່ທີໜຶ່ງນີ້ກະ ເວທີມວຍນີ້ກໍຖືວ່າ ໂອ້ໂຫ ຮ້ອນແຮງຂຶ້ນມາແລ້ວ. ຖືວ່າການແຂ່ງຂັນມວຍສາມຍົກ ນຳໃຊ້ກະຕິກາຂອງຄິກບັອກຊິງ. ໂອ້ ໂອນເອນໄປໂອນເອນມາເນາະ ແຕ່ວ່າມຸມສີຟ້າໄດ້ນຳຍົກໜຶ່ງ ຍົກສອງມາຄູ່ຄີສູສີ ຍົກສາມມາມຸມສີແດງເອົາຄືນ. ກໍຖືວ່າກະຕິກາສາມຍົກຍັງກິນກັນບໍ່ໄດ້ ຢູ່ທີ່ນີ້ກຳມະການ. ເອົາ ກາບຂອບໃຈນຳກຳມະການໃຫ້ກຽດຕັດສິນໃນເວທີ ອາຈານແອນดี้ ສີວົງສັກ. ກາມວຍຄູ່ທີສອງ ມວຍຄູ່ທີສອງນີ້ ແຂ່ງຂັນກັນໃນລຸ້ນ 55 ກິໂລ. ກຳມະການໃຫ້ກຽດຕັດສິນເວທີ ມອບໃຫ້ທ່ານອາຈານສຸພະວັດ ແກ້ວບຸນດຳເນາະ ໃຫ້ກຽດຕັດສິນເວທີ. ສຳລັບກຳມະການໃຫ້ຄະແນນສາມທ່ານ ມີອາຈານວຽງໄຊ ຍົມມະໄລ ແອດຊີ ສີວົງສັກ ແລ້ວກະອາຈານບຸນເພັງ ສິລິພັດ. ແດງໄດ້ຫຼາຍ ຍອມຢູ່ ໃຫ້ເຂົາໃຫ້ກັນໄປໄດ້ສະເໝີ. ແດງຖືກແລ້ວ. ຕື່ນເຕັ້ນບໍ່ເລີຍເນາະ. ໝາຍເບິ່ງຄົນຜູ້ຊູມືຫຍຸ້ງເລີຍເນາະ ເບິ່ງຊູມືໄປລວມຄະແນນ. ຄັນຊັ້ນກໍໄດ້ແລ້ວ ຄັນຊັ້ນກໍຖືວ່າແຊງ 2-1 ເນາະ. ມວຍຄູ່ທີສອງ ກໍກັບມາອີກຮອບໜຶ່ງເນາະ ທາງຕຳບຸນນ້ອຍ ຈາກໜອງຄາຍ ນັກມວຍດີຈາກເມືອງໄຊທານີ ຂຶ້ນມາແລ້ວກຳມະການ ກະຂໍສຽງຕົບມືໃຫ້ກຳມະການແດ່ເນາະ. ຖ້າໄວ້ເຕັມພ້ອມແລ້ວ ກະແຈ້ງແດ່ເນາະ ທາງທີມງານ. ມວຍຄູ່ທີສອງ ກະໄປພົບກັບນັກມວຍມຸມສີແດງ ເປັນນັກມວຍດີຈາກເມືອງໄຊທານີ. ນັກມວຍມຸມສີແດງໄປພົບກັບກຳປຸງນ້ອຍ ຈາກບ້ານດົງບັງຄາຍ. ແຕ່ວ່າຄູ່ນີ້ຮັບປະກັນເນາະ ຄວາມມັນ ດຸດັນມັນແນ່ນອນ. ສຳລັບຄູ່ຕໍ່ສູ້ຂອງທາງກຳປຸງນ້ອຍ ເປັນນັກມວຍຈາກປະເທດຈີນ ຫວັງຊື່ຊານ ສ.ສຸຂາໂຄ. ມາຊົກສາມເທື່ອແລ້ວ ເສຍເບິດເນາະ. ສີຟ້າຂອງທາງສຸຂະພອນນີ້ ຖືວ່າມາຖ້ຽວນີ້ເປັນຖ້ຽວທີສາມແລ້ວ. ເບິ່ງວ່າຈະປະສົບຜົນສຳເລັດຫຼືບໍ່ເນາະ. ຖືວ່າຄູ່ຕໍ່ສູ້ທາງກະປຸກນ້ອຍຈາກເມືອງໜອງຄາຍ ບໍ່ແມ່ນທຳມະດາເນາະ. ຖືວ່າຮູບຮ່າງນັ້ນປານຕົວຫົວເທົ່າ ບໍ່ມີໃຜໄດ້ປຽບເສຍປຽບເນາະ. ເບິ່ງໃນສາຍຕາຟ້າຍັງເຫຼືອມໜ້ອຍໜຶ່ງ. ເອົາ ສາມຍົກ ກະຕິກາການແຂ່ງຂັນ ບໍ່ມີສອກ ບໍ່ມີປ້ຳ ຫຼືວ່າກອດຄໍຕີເຂົ່າ. ຮະ ຢາງຂັນແຂ້ວຂອງປັດແຕນ. ໂອ້ ເປັນໄຟໃໝ່. ເອົາ ບໍ່ເປັນຫຍັງ ໃສ່ໄປເລີຍເນາະ ຜູ້ໃດມີກໍໃສ່ໄປ ຖ້າວ່າຍັງອອກກໍໄດ້ເນາະ. ສີຟ້າ ແຕ່ວ່າໃສ່ປັດຢາງຍົກໜຶ່ງນີ້ອັນຕະລາຍແນ່ນອນ ອັນຕະລາຍທຸກຍົກເນາະ. ໂອ້ ເອົາແລ້ວ ແຕ່ວ່າບາງສຸສານນີ້ຖືວ່າມັນທຸກຄັ້ງເນາະ ເປັນມວຍມັນເປີດເກມມາເລີຍ. ແຕ່ວ່າກະປຸກນ້ອຍນັ້ນມື້ນີ້ເບິ່ງໃນສາຍຕານັ້ນຈະນ້ອຍກວ່າໜ້ອຍໜຶ່ງ ແຕ່ວ່າຄວາມການອອກອາວຸດນັ້ນເປັນສະໄຕຂອງກະປຸກນ້ອຍ. ກະປຸກນ້ອຍນີ້ກໍບໍ່ມັກເຂົ່າເນາະ ມັກແຂ້ງນັ້ນອອກນີ້ ແຂ້ງຊ້າຍຕີໄວ້. ເພາະວ່າກຳມະການເພິ່ນຈະບໍ່ເນັ້ນເລື່ອງເຂົ່າ. ຂວາໄປກະປຸກນ້ອຍ ເບິ່ງບັກຄາຍ ອຸ້ຍ ແລກກັນແລ້ວ ລະຫວ່າງເຕະຂາກັບກະແທກໝັດຊ້າຍ ເຕະຂາແກ້ມາ ເບິ່ງໃຫ້ດີ ເບິ່ງໃຫ້ດີ ທ່ານຜູ້ຊົມ ມີການບັກມາ ກະປຸກນ້ອຍ ເອົາແລ້ວ ແຕ່ວ່າກະປຸກນ້ອຍຈາກເມືອງໜອງຄາຍ ຫ່າງເວທີຫຼາຍປີເຕີບ. ແລ້ວມາຖ້ຽວນີ້ຈະກຽມໂຕມາດີຫຼືບໍ່? ກະປຸກນ້ອຍແຂ້ງຂວາ ແຕ່ວ່າກະເປັນມວຍແຖວໜ້າຂອງເມືອງໄຊທານີ ຊຶ່ງໄດ້ມາຊວນຄືກັນ. ກະປຸກນ້ອຍນີ້ເປັນມວຍສີມືຢູ່ແລ້ວເນາະ ການອອກອາວຸດນັ້ນຕໍ່ເນື່ອງຢູ່ແລ້ວ ຕີນຊ້າຍ ແຕ່ວ່າບາງສຸສານນັ້ນເຕະແຂ້ງຂວາ ຢ້ານຫຼຸດບໍ່ໄດ້ທັງຄູ່. ອັນນີ້ການແຂ່ງຂັນຢູ່ທີ່ ຢູ່ເວທີມວຍຕະຫຼາດຂອງ ເຕະເຂົ້າໄປແລ້ວ ຈັ່ງໃດແລ້ວ ຕັ້ງຢູ່ດຽວຢູ່ລາວເລີຍ ອອກຈາກປ່າແລ້ວ ອອກຈາກປ່າແລ້ວ ຍັງໄດ້ ຈັງຫວະແລ້ວ ຍັງ ແລ້ວກໍຢູ່ໃນມື້ນີ້ ການອອກອາວຸດໃກ້ຄືກັນເນາະ ສະໄຕ ລູກນ້ອຍກາດຢ່າຕົກເນາະ ກາດ ໂດຍສະເພາະກາດຊ້າຍ ຖືວ່າການຈັດການແຂ່ງຂັນເວທີມວຍຕະຫຼາດນຳວົງ ເນັ້ນ ເນັ້ນ ສອກເຂົ້າໄປ ຂວາໄດ້ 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 ມີແຕ່ໝັດກັບແຂ້ງ ແຕ່ວ່ານັກມວຍກໍຍັງເລັ່ງຕີເຂົ້າ ແຕ່ວ່າກໍຄ່ອຍປັບປຸງໄປເທື່ອລະໜ້ອຍ. ກະປຸກນ້ອຍເຈີແຂ້ງຊ້າຍ ລະຫວ່າງພຸງຊ້າຍກັບແຂ້ງໜ້າ ແລ້ວກະປຸກນ້ອຍນີ້ຖືວ່າ ຜ່ານເວທີດົນ ຈາກກຳມະການແຂ້ງຊ້າຍເຂົ້າ ກະປຸກນ້ອຍນີ້ຖ້າອອກແຂ້ງດີໆນີ້ມີເລື່ອງຄືກັນເນາະ ມຸມສີຟ້າ ຈະສາມາດກັບແຂ້ງເບິດຍົກທີໜຶ່ງ. ຖືວ່າໄດ້ກັນຄົນລະແບບ. ກະປຸກນ້ອຍຈາກເມືອງໜອງຄາຍ ທີມງານຕ້ອງເນັ້ນຢູ່ທີ່ແຂ້ງ ຢ່າສູ້ໜີເນາະ ມວຍສາມຍົກເທົ່ານັ້ນ. ຈັງຫວະນີ້ບາງສຸສານອອກໝັດ ກະປຸກນ້ອຍກະມີໂອກາດອອກແຂ້ງ ແຕ່ວ່າກະຕ້ອງປັງເນາະ ເພາະວ່າໝັດຂອງທາງບາງສຸສານນັ້ນ ບໍ່ແມ່ນທຳມະດາ. ທັງສອງຝ່າຍຖືວ່າມີໂອກາດ. ລົບຕົວນີ້ອອກ ເອົາລົບຕົວນີ້ອອກ ຕາມໄປເບິ່ງ ລົບກໍຍັງອອກ ເປີດ ດຽວນີ້. ຍົກທີສອງຂອງການແຂ່ງຂັນມວຍ ໝູ່ທີສອງເທົ່ານັ້ນ. ບວກກັນແລ້ວ. ແຕ່ຂວາໄປນຳກັບລຸງນ້ອຍ ແອງຊ້າຍ ວ່າຈັ່ງໃດ ໜຶ່ງ ສອງ ຕີເຂົ້າ ແຕ່ວ່າໝັດຂອງທາງສື່ສານນັ້ນ ລົງກວດຕະຫຼອດ. ຂອບຄຸນມາກທີ່ມາຍອມຕ່ອຍແລ້ວ ຂອບຄຸນມາກສາມຍົກ ເປັນໄວສາມຍົກ ຕໍ່ຖອຍແລ້ວ ຂອບຄຸນນ້ອຍ. ຈາກເງິນມາໄດ້ ຄືມີແຕ່ພາບຊ້າ ທີສອງ ພາບ ເອົາແລ້ວ ເອົາແລ້ວ ມີແຕ່ພາບຊ້າ ພາບບໍ່ເຂົ້າກັນ. ເອົາແລ້ວ ທີສາມ ມັນມີແຕ່ພາບຊ້າ ແຕ່ພາບບໍ່ມີເຂົ້າ ບໍ່ເຂົ້າ. ຕອນນັ້ນລາວມາບີບມັນກໍດີເລີຍ ຮະ? ໂອ້ຍ ວາງແຂ້ງຂວາອີກແລ້ວ ອັນທີສາມ ຈະກິນ ໂອ້ຍ ມັນໄລ່ໄປ ແຕ່ວ່າຖືວ່າອອກໄປກ່ອນ. ເອົາແລ້ວ ຜູ້ນ້ອຍ ຢ່ານ້ອຍ ຢ່ານ້ອຍ ແມ່ນໜ້າ ອອກມາແລ້ວ ອອກທາງສື່ສານ ເບິ່ງວ່າໄຟນີ້ຈະ ໂອ້ ເອົາຊະນະໄດ້ຫຼືບໍ່? ເປັນໄຟທີສາມແລ້ວ ໂອ້ຍ ເຈັບໄດ້. ເອົາແລ້ວ ເອົາຜູ້ນ້ອຍຈາກໂລກໄປກໍບໍ່ແມ່ນທຳມະດາເນາະ ແລ້ວຈະປະໝາດ ຈະປະໝາດກັນບໍ່ໄດ້. ແຂ້ງຊ້າຍແຂ້ງຂວາສວນກັນ ຜູ້ນ້ອຍອອກແຂ້ງຊ້າຍ ຜູ້ນ້ອຍກໍຊ້າຍຄືກັນ ຊ້າຍໄປ ປັດຂວາທິ່ມ ໂອ້ຍ ຈະມາຕາມ ຢາດໄປໜ້ອຍດຽວເທົ່ານັ້ນ. ເອົາແລ້ວ ແຂ້ງຊ້າຍແລ້ວກໍຂວາ ເຈີໝັດຮຸກຊ້າຍ. ເລີ່ມຍົກທີສອງຂອງການແຂ່ງຂັນມວຍຄູ່ທີສອງ. ມັນບໍ່ພ້ອມກັນ ເຂົາເບິ່ງຢູ່ບ້ານ ເຂົາກໍວ່າພາກກ່ອນເນາະ ພາກເບິ່ງ ພາກ ພາກຊ້າ ເມື່ອກີ້ນີ້ຊ້າ ບັດນີ້ເອົາໄດ້ແລ້ວບັດນີ້. ຄືເກົ່າໃຊ່ໄໝ? ກຳລັງເຮັດ ເອົາມາສອນເລີຍ ກຳລັງສອນ. ຍັງອີກຢູ່ໜຶ່ງຍົກ. ທີສອງ ຖືວ່າສູ້ກັນສາມຄົນເທົ່ານັ້ນ ຖືວ່າທາງຄຳຫຼ້າ ຫຼືວ່າອະນັນຕະໄຊ ກະໄປແກ້ເກມໃຫ້ເນາະ ທາງສີຊານ ກະເປັນນັກມວຍສັງກັດຄ້າຍມວຍ ສ.ສຸພາພອນ. ມີໂອກາດ 3 ນາທີເທົ່ານັ້ນທັງຄູ່. ມາແລ້ວ ອອກຈາກປ່າ ໝຸ່ນນ້ອຍຕີຊ້າຍ ແທງຊ້າຍແລ້ວ ຖືຊ້າຍ ໄປຕີຊ້າຍ ເຕະຊ້າຍ ໂອ້ ຊ້າຍ. ແຕ່ວ່າການຕີເຂົ້ານັ້ນຈະບໍ່ໄດ້ເນັ້ນເນາະ. ເອົາ ໂອ້ຍ ເສຍຫຼັກໄປ ລົ້ມລົງໄປແລ້ວ. ໂອ້ ສຽງແຄນຂອງທາງສະຫາຍເມດໄດ້ເອົາເນາະ. ໂອ້ຍ ຕີແຂນໜ້າໜ້ອຍ ຕີດີເນາະ ແຂນໜ້າ. ແຕ່ວ່າຄົນສີຟ້າຄູ່ນີ້ມັດສຸດບໍ່ເຫັນ. ຊ້າຍກໍຖືວ່າບິນໄປ ຊ້າຍກໍບໍ່ຖືກ. ເອົາແລ້ວ ເປັນຄົນທີ່ກິນໄດ້ ເອົາແລ້ວ ໄດ້ ແຕ່ວ່າຕຳຫຼວດນີ້ລົງກ່ອນຕະຫຼອດ ເຕະໄດ້ ເຮັດໃຫ້ເສຍຫຼັກໄປ. ຜູ້ນ້ອຍຈາກເມືອງໜອງຄາຍນີ້ກໍບໍ່ທຳມະດາເນາະ ກັບມາທີ່ໄດ້ ເຕັມລຳໂຕ ແຕ່ວ່າຜູ້ຊາຍຂອງຊື່ໄດ້ມາເປັນສອງມາຄືກັນ ເປັນສຸກ. ສື່ສານເປັນຝ່າຍເປີດເກມຕະຫຼອດ ຜູ້ນ້ອຍກໍຖືວ່າມາ ໜຶ່ງ ສອງ ມາແລ້ວ ຜູ້ໃຫຍ່ ມາເປັນສອງ ໂອ້ ຖ້າວ່າສື່ສານຕຳຫຼວດກໍດຽວນີ້ ໂອ້ໂຫ ຜູ້ນ້ອຍ ແຕ່ວ່າຍັງມີເວລາ ຍັງມີເວລາ ຮອດຈັງຫວະແລ້ວ ຝ່າຍເກມ ວ່າສື່ສານວ່າເປັນໄຟທີສາມແລ້ວ ເບິ່ງວ່າໄຟນີ້ຈະເປັນຈັ່ງໃດຊັ້ນ. ໂອ້ຍ ເຂົ້າເນາະ ແຕ່ວ່າຂວາມັນມືດໄປໜ້ອຍດຽວ ແລ້ວ ໂອ້ ເອົາແລ້ວ. ເອົາແລ້ວ ຜູ້ນ້ອຍກໍຢ່າຖອຍເນາະ ໄປຕາມລົງ ອອກໄປ ອອກໄປ ມີແຂ້ງຂວາ ອອກຂວາໄປ ເກັບໄປ ແຕ່ວ່າໝັດຊ້າຍກໍເຂົ້າຄືກັນ ໂອ້ຍ ມາທີ່ແຂ້ງຊ້າຍ ໝັດຂວາ. ໂອ້ ໜ້າເສຍດາຍ ວິຊານັ້ນໝັດ ຖ້າວ່າຕໍ່ເນື່ອງອີກໜ້ອຍໜຶ່ງ ຖ້າວ່າມີໝັດສຸດ ຊ້າຍ ຊ້າຍ ເປີດຍົກທີສາມຂອງການແຂ່ງຂັນມວຍຄູ່ທີສອງ. ເບິ່ງວ່າກຳມະການສາມທ່ານ ຢູ່ຂ້າງລຸ່ມເນາະ ທີ່ໃຫ້ຄະແນນ ເບິ່ງວ່າຈະອອກມຸມສີຟ້າ ຫຼືວ່າມຸມສີແດງ. ຄູ່ທີສາມກະກຽມໄວ້ເນາະ ກະກຽມເລີຍ. ຜົນການຕັດສິນ ມຸມສີແດງເນາະ ເປັນຝ່າຍຊະນະ. ໂອ້ ແຂ່ງອອກລົບກວນຕະຫຼອດ ແຕ່ວ່າສື່ສານຖ້າວ່າມາເດີນ ໂອ້ ກະເປັນຝ່າຍເດີນຢູ່ເນາະ ແຕ່ວ່າອອກອາວຸດໜ້ອຍ ແຕ່ວ່າທີ່ອອກແຂ່ງນັ້ນ ໂອ້ ສື່ສານນີ້ເປັນໄຟທີສາມເນາະ ທີ່ມາເວທີມວຍຕະຫຼາດໂມງ ຍັງບໍ່ທັນປະສົບຜົນສຳເລັດ. ກັບໜຸ່ມນ້ອຍຂຶ້ນມາຖ້ຽວນີ້ກໍຖືວ່າມາດີ ເປັນຝ່າຍເອົາຊະນະນັກມວຍຈາກປະເທດຈີນໄປຄົບສາມຍົກ. ກໍຂອບໃຈນຳທ່ານອາຈານສົມພະວັນ ແກ້ວບຸນດຳເນາະ ໃຫ້ກຽດກັນເປັນມວຍຄູ່ທີສອງ. ໃນການແຂ່ງຂັນມື້ນີ້. ສຳລັບມວຍຄູ່ທີສາມ ກະມອບໃຫ້ທາງອາຈານບຸນເພັງ ສິລິຫັດເນາະ ໃຫ້ກຽດຕັດສິນເວທີ. ສຳລັບກຳມະການໃຫ້ຄະແນນສາມທ່ານ ມີອາຈານສົມພະວັດ ແກ້ວບຸນດຳ ອາຈານແອດດີ້ ສີວົງສັກ ອາຈານວຽງໄຊ ຄຳວິໄລ. ຂໍເຊີນປະຈຳທີ່. ໂອ້ ສົງໄສແຈັກຄົງຈະຜິດພາດອີກແລ້ວເນາະ ເຊັ່ນເຊັ່ນ. ມາແລ້ວ. ຂໍແຈ້ງລາຍການວັນທີເສົາທີ 22 ເດືອນ 3 ເນາະ ທີ່ຈະມາຮອດ. ມວຍຄູ່ທີໜຶ່ງຈະເປັນທາງເພັດບ້ານປ່າ ມົງຄຸນເພັດ ພົບກັບທາງສະຫຼາມເລັກ ລຸງໂລດ KS ເນາະ. ຄູ່ທີສອງຈະເປັນທາງໂອເກມອນ ເພັດນະຄອນ ພົບກັບທາງສະຕາບອຍ ລຸງໂລດ KM ແລ້ວກະຄູ່ທີສາມເປັນມວຍຍິງ ນ້ອງກິ່ງເພັດ ລຸງໂລດ KS ພົບກັບທາງນ້ອງໄໝແກ້ວ ສ.ສິງຄຳ. ຄູ່ທີສີ່ ອະນຸສອນ ສ.ສິງຄຳ ໂອ້ ອະນຸສອນ ສ.ທອງຄຳເນາະ ຂໍໂທດ. ພົບກັບທາງເພັດລຳໂຂງ ມົງຄຸນເພັດ. ຄູ່ທີຫ້າ ອາເລັກ ລຸງໂລດ KS ເນາະ ພົບກັບທາງບຸນຫຼາຍ ອິນຟິນິຕີ້. ເປັນວັນເສົາທີ 22 ເດືອນ 3 ທີ່ຈະມາເຖິງ. ຫົວໜ້າຄ້າຍມວຍ ນັກກິລາກຽມພ້ອມເນາະ. ເອົາ ມວຍຄູ່ທີສາມ ກະກຽມ ຄົງຈະກຽມພ້ອມແລ້ວ. ກຳມະການກະຂໍເຊີນເລີຍ. ມວຍຄູ່ນີ້ແຂ່ງຂັນກັນລຸ້ນ 53 ກິໂລ 53 ກິໂລ. ມວຍຄູ່ທີສາມຄົງຈະກຽມພ້ອມເປັນທີ່ຮຽບຮ້ອຍ. ໄປພົບກັບນັກມວຍມຸມສີແດງ ກ້ອງກັງວານ ຈາກກະຊວງ ປກສ. ຕຶງ. ກໍຖືວ່າມີການກັນຂອງນັກມວຍຈາກກະຊວງ ປກສ ຖືວ່າແຂ່ງຂັນກັນໃນລຸ້ນ 53 ກິໂລ ກໍຖືວ່າຂຶ້ນສູ່ເວທີເປັນທີ່ຮຽບຮ້ອຍ. ກໍໄປຮູ້ຈັກກັບນັກມວຍມຸມສີຟ້າ ອາເຈັນ ສ.ສຸພາພອນ. ໂອ້ ໃສ່ແຈັກເຖືວ່າເປັນນັກມວຍ ປກສ ຢູ່ມຸມສີແດງ. ໂອ້ ກະຖືວ່າໜ້າໃໝ່ ຊົງຜົມເພິ່ນນີ້ ໂອ້ໂຫ ບໍ່ແມ່ນທຳມະດາ ແຕ່ວ່າອາວຸດການແຂ່ງຂັນກິລາມວຍຈະເປັນຈັ່ງໃດ ກະຕິດຕາມເບິ່ງນຳກັນເນາະ 13 ກິໂລ. ເບິ່ງຮູບຮ່າງນັ້ນກະບໍ່ມີໃຜໄດ້ປຽບເສຍປຽບ ໃກ້ຄຽງກັນ ບໍ່ມີບາຍຄູ່ຫຍັງ. ນັກກິລາເຂົ້າໄປເລີຍ. ກະເປັນຄູ່ທີສາມ ເບິ່ງໃຫ້ດີເນາະ ຄູ່ນີ້ ຮູບຮ່າງນັ້ນໃກ້ຄຽງກັນ. ທີມງານນັກມວຍຈາກຄ້າຍມວຍ ປກສ ເຊິ່ງເປັນຄ້າຍໃຫຍ່ເນາະ. ຍົກທີໜຶ່ງຂອງມວຍຄູ່ທີສາມ. ເອົາແລ້ວ ປກສ ນີ້ບອກວ່າຊອກດີ ຖືວ່າທາງກ້ອງສັງວານ ສັງວານມາຊົນຢ່າງດຽວ ວ່າຊອກມາດົນແລ້ວ ກ້ອງສັງວານ ທ່ຽວນີ້ຂໍຊົນ. ແຕ່ວ່າ ປກສ ແຕ່ລະຄົນນີ້ກໍຈະເປັນທີມບໍ່ມີແພ້ແຮງ ໝູ່ທີ່ໃດຊະນະໄດ້. ເອົາແລ້ວ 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 ວ່າຈັ່ງໃດ ອາເຈິ້ນ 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 ອາເຈິ້ນຊ້າຍ ກ້ອງສັງວານ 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 ກະແທກ ໜຶ່ງ ສອງ ເຈິ້ ແຂ້ງຂວາ ຈາກນີ້ ໂອ້ ເອົາແລ້ວ ຕ້ອງແນວນີ້ ຕ້ອງແນວນີ້ ປວດມາແລ້ວ ເອົາແລ້ວ ສີຟ້າຄອຍຕັ້ງຫຼັກ ສີແດງບໍ່ສົນໃຈ ແຂ້ງຂວາໄປ ແຂ້ງຂວາ ເອົາອີກແລ້ວ ກ້ອງສັງວານຈາກ ປກສ ເພື່ອເປັນມວຍໜ້າໃໝ່ ເປັນມວຍໜ້າໃໝ່. ຈັ່ງໃດ ອາເຈິ້ນ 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 ມາດີ ອາເຈິ້ນ ມາດີ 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 ອາເຈິ້ນ ໂອ້ ຕ້ອງນັບແລ້ວ ຕ້ອງນັບແລ້ວ ໂອ້ ອາເຈິ້ນອອກອາການ ເອົາແລ້ວ ອາເຈິ້ນ ມາແລ້ວ ຫົກ ເຈັດ ແປດ ຍັງເປີດໂອກາດອາເຈິ້ນ ເອົາແລ້ວ ວ່າຈັ່ງໃດ ມີໄດ້ບໍ່ ອາເຈິ້ນ ມີຫຍັງ ເອົາແລ້ວ ເປີດໂອກາດ ໂອ້ ໄປເລີຍອາເຈິ້ນ ກຳເບິ່ງຄູ່ຕໍ່ສູ້ ອາເຈິ້ນ ອາເຈິ້ນລົງໄປ ອາເຈິ້ນ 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 ມີແຮງ ອີກ ມີແຮງ ໄປແລ້ວ ໄປແລ້ວ ລາ ໝູນໄປໝູນມາ ເອົາແລ້ວ ເປີດມາ ຈະມີການນັບກັນບໍ່ ໜຶ່ງ ມັນຕ້ອງມານັບກັນໄປ ອາເຈິ້ນ ອາເຈິ້ນ ໂອ້ ຖອຍຫຼັງກັນໄປຫຼືວ່າເຈິ້ນ ໂອ້ ແຕ່ວ່າມຸມສີແດງກໍຍັງບໍ່ໄດ້ປັບຕົວ ປັບຕົວ ປັບຕົວໄດ້ ອາເຈິ້ນກໍຖືວ່າຍັງໂອນເອນໄປໂອນເອນມາ ອາເຈິ້ນ ສີຟ້າ ແທງຂວາໄປ ເຕັມ ເອົາແລ້ວ ອາເຈິ້ນ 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 ລຳໂຕ ລຳໂຕ ຕັດຂວາ ຖືວ່າຄົບຍົກ ຄົບຍົກ ຍົກທີໜຶ່ງຖືວ່າຍັງຢູ່ໄດ້ ແຕ່ວ່າຍົກສອງ ຍົກສາມ ຈະເປັນຈັ່ງໃດ? ໂອ້ ອາເຈິ້ນ ສ ສຸພາພອນ ເປັນນັກມວຍໃໝ່ເນາະ ແຕ່ວ່າກ້ອງສັງວານນັ້ນບໍ່ສົນໃຈ ບອກວ່າຊ້ອມມາດີ ຂຶ້ນເທິງເວທີນີ້ຄືການແຂ່ງຂັນ ເອົາເຕັມທີ່ເລີຍເນາະ ກ້ອງສັງວານ. ເອົາ ຄູ່ຕໍ່ໄປນີ້ກໍໜ້າສົນໃຈເນາະ ທະນູໄຊ ຈາກດົງບັກຄາຍ ແຂ່ງຂັນກັນໃນລຸ້ນ 60 ກິໂລ ພົບກັບເຈົ້າເສືອນ້ອຍ ວິທະຍາໄລທົ່ງໂປ່ງ. ອາດຈະເປັນຄົນດຽວເນາະ ຊິງຍາກ. ມີສູ້ແລ້ວ ຍັງໄປແລ້ວ ສູ້ແລ້ວ ເອົາແລ້ວ ເອົາແລ້ວ ໝູນໄປໝູນມາ ຫ້າມປິ່ນຫ້າມໝູນ ຈຶ່ງ ກໍທາງດ້ານນັກມວຍ ປກສ ເປັນມວຍໃໝ່ ປກສ ແຕ່ຫຼາຍຄົນບອກວ່າຊອກດີ ຊອກກຳລັງແຂງກວ່າ ໂອ້ ເມີນໄປກ່ອນ ຖືວ່າເມີນ ເມີນ ເມີນ ເອົາແລ້ວ ອາເຈິງ ເຕີແຂງຂວາແລ້ວ ແຂງຂວາ ເອົາແລ້ວ ວ່າຈັ່ງໃດ ອາເຈິງ ຕົກລົງ ປ້ອງກັນວ່າ ເຂົ້າໄປ ປັດຂວາ ເອົາແລ້ວ ເອົາແລ້ວ ຍັງເກັ່ງຢູ່ເດ້ ແຕ່ບໍ່ໄດ້ກິນເຂົ້າ ອາຈານສຸເມດບອກວ່າ ກິນບໍ່ກິນ ບໍ່ມີເຂົ້າ ແຕ່ວ່າອາເຈິງນັ້ນກໍຍັງໝູນໄປໝູນມາ ອາເຈິງ ເຂົ້າແລ້ວ ທາງຂວາ ວ່າຈັ່ງໃດ ນີ້ ຖ້າເປັນຝ່າຍຄັບຢ່າງດຽວເລີຍວ່າ ອາເຈິງ ອາເຈິງ ແຕ່ວ່າຍັງມີສຽງມີສູ້ ອາເຈິງ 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 ອຸ້ຍ ເອົາແລ້ວ ອາເຈິງ ອາເຈິງ ວ່າຈັ່ງໃດ ຕີເຂົ້າ ອອກທາງບ້ານ ວ່າຍັງເກີດຂຶ້ນ ອາເຈິງ ໂອ້ ວ່າຖືກຊົງໜ້ອຍໜຶ່ງ ເອົາແລ້ວ ວ່າຈັ່ງໃດ ອາເຈິງ ເຂົ້າມາເລີຍ ເຂົ້າມາເລີຍ ອາເຈິງ ໂອ້ ເອົາແລ້ວ ເອົາແລ້ວ ອາເຈິງ ວ່າຈັ່ງໃດ ອາເຈິງ ຮັບອາວຸດ ຮັບອາວຸດສະຖານດຽວຫຼືວ່າ ອາເຈິງ ໂອ້ ເກີດຂຶ້ນ ອາເຈິງ ຕັດລຳໂຕແລ້ວ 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 ໂອ້ ກຳມະການບອກວ່າ ໂອ້ ຖ້າສູ້ໄປນີ້ຄົງຈະອັນຕະລາຍ ເພາະວ່າສອງຍົກນີ້ທັງກ້ອງກາງວານເປັນຝ່າຍອອກອາວຸດຢ່າງດຽວ ຖືວ່າທັງກ້ອງກາງວານເນາະ ອາຈານສົມ ປກສ ໂອ້ ຢູ່ຄະນະກຳມະການເນາະ ເອົາວ່າສູ້ໄປ ອາເຈິງນັ້ນ ອາດຈະບາດເຈັບຫຼາຍ ເພື່ອເຊັກສຸຂະພາບຂອງນັກມວຍ ກຳມະການກໍຖືວ່າເຫັນຖືກຕ້ອງເນາະ. ກໍຂອບໃຈນຳທາງອາຈານບຸນເພັງ ຄູ່ຕໍ່ໄປໜ້າສົນໃຈເນາະ ຖືວ່າເປັນມວຍດີທັງຄູ່ ຖືວ່າອາດຈະເປັນມວຍຄູ່ເອກກໍວ່າໄດ້. ກໍມອບໃຫ້ທາງອາຈານສົມປະວັດ ແກ້ວບຸນດຳເນາະ ໃຫ້ກຽດຕັດສິນມວຍຄູ່ເອກ ກໍຄູ່ທີສີ່ເນາະ. ສຳລັບກຳມະການໃຫ້ຄະແນນສາມທ່ານ ກໍມີອາຈານບຸນເພັງ ສິລິຮັດ, ອາຈານແອດດີ້ ສີວົງສັກ, ອາຈານວຽງໄຊ ມະນີໄລ ເນາະ ຖືວ່າຂໍເຊີນປະຈຳທີ່. ອາຈານວຽງໄຊ ມາຖາມ ຄູ່ນີ້ສຸດທ້າຍ ເປັນມວຍ ເມື່ອແລ້ວ ນີ້ເຮົາກໍ ເຊີງກອງ ຈອດເນາະ ຢາກມັນຈະໄດ້ເຂົ້າໃນແທ່ງ ກະຂໍແຈ້ງລາຍການອີກຮອບໜຶ່ງ ວັນເສົາທີ 22 ທີ່ຈະມາຮອດ ຄູ່ທີໜຶ່ງ ຄູ່ທີສອງ ທີສາມ ທີສີ່ ທີຫ້າ ໃຫ້ກະກຽມໄວ້. ມວຍຄູ່ທີໜຶ່ງກະຈະເປັນທາງເພັດບ້ານປ່າ ມົງກຸນເພັດ ແລ້ວກະພົບກັບທາງສະຫຼາມເລັກ ລຸງໂລດ KS ເນາະ. ຄູ່ທີສອງນີ້ກະຈະເປັນທາງໂອເກມອນ ຄ້າຍມວຍເພັດນະຄອນ ສະຕາບອຍ ລຸງໂລດ KS ແລ້ວກະຄູ່ທີສາມນີ້ເປັນມວຍຍິງ ນ້ອງກິ່ງເພັດ ລຸງໂລດ KS ພົບກັບນ້ອງໄໝແກ້ວ ສ ສິງຄຳ. ຄູ່ທີສີ່ ອະນຸສອນ ສ ທອງຄຳ ພົບກັບທາງເພັດລຳໂຂງ ມົງກຸນເພັດ. ຄູ່ທີຫ້າ ອາເລັກ ລຸງໂລດ KS ພົບກັບບຸນຫຼາຍ ອິນຟິນິຕີ ກະໃຫ້ກະກຽມໄວ້ເນາະ ວັນເສົາທີ 22 ທີ່ຈະມາຮອດ. ກະນັກມວຍຄູ່ເອກຄົງຈະກຽມພ້ອມແລ້ວ ກະໄປພົບກັບມວຍຄູ່ເອກຄູ່ທີສີ່ ມຸມສີແດງ ທະນູໄຊ ຈາກດົງບັງຄາຍ. ສຽງກອງເລີຍ ສຽງກອງ ເອົາ ຂຶ້ນມາເລີຍເນາະ ໄປເນາະ ເພາະວ່າຕິດຂັດ ເມື່ອກີ້ນີ້ທາງທີມງານຄວບຄຸມເຄື່ອງສຽງເພິ່ນວ່າແຈັກຫຼຸດອີກແລ້ວເພິ່ນວ່າ. ກະສຳລັບຄູ່ແຂ່ງຂັນຂອງທາງທະນູໄຊມື້ນີ້ ນັກມວຍມຸມສີຟ້າ ໄປພົບກັບເຈົ້າເສືອນ້ອຍ ວິທະຍາໄລພະລະ ທົ່ງໂປ່ງ. ໂອ້ ເຈົ້າເສືອນ້ອຍນີ້ບໍ່ທັນພ້ອມ ບໍ່ເປັນຫຍັງ ມືກອງພັກຜ່ອນກ່ອນກໍໄດ້ ບໍ່ວ່າກັນເນາະ. ໂອ້ ຄົງຈະ ຖືວ່າທາງວິທະຍາໄລທົ່ງໂປ່ງເພິ່ນ ຄືຊິແມ່ນ ກຽມບໍ່ທັນເພິ່ນວ່າ. ເອົາ ຂຶ້ນມາເລີຍເນາະ ຂຶ້ນມາເລີຍ ເຈົ້າເສືອນ້ອຍ. ໂອ້ ເອົາ ຂຶ້ນມາເລີຍ ຂຶ້ນມາເລີຍ. ວັນດຽວນີ້ ໂອ້ ລຳໂຕໜາເນາະ ຫຼືວ່າເຈົ້າເສືອນ້ອຍ ຫຼືວ່າຈະເປັນທາງເຊັງຢ່າງ. ໂອ້ ຂໍຟັນຢາງມາທາງນີ້ກ່ອນ. ໂອ້ ບໍ່ແມ່ນທຳມະດາເນາະ ເຊັງຢ່າງ. ມື້ນີ້ເຈີກັບທະນູໄຊ ກະເປັນມວຍເກັ່ງຈາກເມືອງໄຊທານີ. ທະນູໄຊ. ໂອ້ ສະກອດ ກະທີມງານກະກຽມອຸປະກອນຕິດສະກອດໃຫ້ມຸມສີຟ້າແດ່. ບໍ່ເປັນຫຍັງດອກ ໄວ້ຄູ່ເອກ ຊ້າແດ່ກະຢ່າ ແຕ່ວ່າການອອກອາວຸດນັ້ນຮັບປະກັນເນາະ ໄວ້ຄູ່ນີ້ ເບິ່ງວ່າຈະມີການນັອກເກີດຂຶ້ນຫຼືບໍ່ ຕ້ອງຖາມນັກມວຍທັງຄູ່. ເອົາໄປເຂົາບໍ່ຮ້ອນນະ. ຜົມເປັນຄົນສະຫຼາດ ສະຫຼາດ. ໂອ້ ທີມງານແຕ່ງອຸປະກອນເພິ່ນກໍ ໂອ້ຍ ເພິ່ນວ່າພາເຂົ້າຫ້ອງນ້ຳໜ້ອຍດຽວ ບໍ່ທັນ. ແລ່ນລົງໄປຫ້າຮອບ. ເອົາໜ້ອຍດຽວກໍໄດ້ເນາະ ຂຽນຂອບດຽວກໍໄດ້ແລ້ວ. ຂອບດຽວກໍໄດ້ເນາະ. ມີແຕ່ປົກຫົວຕູບ ວ່າຊິໃຫ້ມັນຫຼຸດ ມັນບໍ່ຫຼຸດຢູ່ແລ້ວເນາະ ເພາະເອົາເຊືອກມັດ. ພໍຕິດໝ່ອງຕູບເນາະ ທີ່ມັດໄວ້ກໍພໍແລ້ວເນາະ. ຫ້າແປະ ຫ້າແປະ. ເຂົ້າມາເລີຍ ເຂົ້າມາເລີຍ. ມື້ນີ້ທ່ານອາຈານສົມພະວັດໃຫ້ກຽດເປັນເຊິ່ງໄວ້ເອງ. ເອົາ ເຊື່ອໝັ້ນວ່າເປັນຜູ້ທີ່ເໝາະສົມເນາະ ໃນມື້ນີ້ ທີ່ວ່າທ່ານອຸໄຊນີ້ ເວທີມວຍມາດຕະຖານມາ ບໍ່ແມ່ນທຳມະດາ. ເອົາ ຄະນະກຳມະການສັ່ງຊົງແລ້ວ ໄປຄູ່ເອກ ຊ້າຍ ກົງສີຟ້າ ໂອ້ຍ ແຂ້ງຂວາໄປ ທ່ານອຸໄຊ ທ່ານອຸໄຊຈາກດົງບັກຄາຍນີ້ບໍ່ແມ່ນທຳມະດາເນາະ. ສີໄມ້ລາຍມືນັ້ນໜ້າຕາຫຼໍ່ເຫຼົາ ຊ້າຍ ເຈົ້າ ໂອ້ຍ ຫຼໍ່ໝັດຂອງທ່ານເຈົ້າເສືອນ້ອຍ. ແຕ່ກ່ອນນີ້ເຄີຍສູ້ກັບຂຸນພົນນ້ອຍ ຫຼາຍໆຄົນນີ້ອາດຈະມາແລ້ວ ແຂ້ງໄປ ທ່ານອຸໄຊ ນັກມວຍດີຈາກເມືອງໄຊທານີ ດົງບັກຄາຍ ຖືວ່າເປັນພາກສອງ ໂອ້ຍ ເຈົ້າເສືອນ້ອຍ ຈະຜ່ານບໍ່ຜ່ານ ຈະໄປບໍ່ມາ ເຈົ້າເສືອນ້ອຍ ແຕ່ວ່າເຈົ້າເສືອນ້ອຍນີ້ມັນເຄີຍຈອດນັອກຄູ່ຕໍ່ສູ້ມາຫຼາຍແລ້ວ ເຈົ້າເສືອນ້ອຍ. ແຕ່ວ່າທ່ານອຸໄຊນັ້ນຈະປະໝາດບໍ່ໄດ້ ແຕ່ວ່າເຈົ້າເສືອນ້ອຍກໍຈະປະໝາດທ່ານອຸໄຊບໍ່ໄດ້ຄືກັນ. ຊ້າຍກັບຂວາ ຜູ້ອອກມາໄດ້ປຽບ. ເອົາແລ້ວ ມວຍຄູ່ເອກ ແບບວ່າເຕະຂາປັກຊ້າຍ ແຕ່ວ່າວົງໃນນັ້ນຈະຕີກັນບໍ່ໄດ້ເນາະ ການຕີເຂົ້ານັ້ນຈະບໍ່ໃຫ້ສູ້ ຈະບໍ່ໃຫ້ຕີ. ເອົາແລ້ວ ເຈົ້າເສືອນ້ອຍ ວ່າເປັນພາສາໄທເອີ້ນວ່າເຂັມກວາດລ້າງເນາະ ພາສາລາວເອີ້ນວ່າຊ້າງງັດໄມ້. ຊ້າຍຂອງເຈົ້າເສືອນ້ອຍ ແຕ່ວ່າຄວາມມາແຕ່ໄກ ທ່ານອຸໄຊອາດຈະເຫັນກ່ອນ ຫຼືວ່າຫຼົບໄດ້. ຊ້າຍກັບໝັດຂວາ ຖືວ່າເຂົ້ານີ້ບໍ່ໃຫ້ກອດຕີ ບໍ່ໃຫ້ປ້ຳຕີ. ເອົາແລ້ວ ເຈົ້າເສືອນ້ອຍນີ້ເຄີຍເຂົ້າຄູ່ຕໍ່ສູ້ມາແບບສະບາຍງ່າຍ ແຕ່ວ່າທ່ຽວນີ້ຄົງຈະບໍ່ງ່າຍເນາະ ເຈົ້າເສືອນ້ອຍ. ທ່ານອຸໄຊ ທ່ານອຸໄຊ ມາແລ້ວ ມາແລ້ວ ໝັດຂອງເຈົ້າເສືອນ້ອຍນັ້ນເປັນໝັດທີ່ສັ່ງໄດ້ ອັນຕະລາຍ ຊ້າຍຂວາ ໂອ້ ເຄີຍນັອກຄູ່ຕໍ່ສູ້ມາແລ້ວ ເຈົ້າເສືອນ້ອຍ. ອອກມາ ມີໝັດສວນຄືກັນ. ເຕະຊ້າຍ ຊ້າຍຂອງເຈົ້າເສືອນ້ອຍ ແຕ່ວ່າທ່ານອຸໄຊນີ້ກໍມີໝັດຂວາລໍຖ້າສວນຢູ່ຕະຫຼອດ. ໝັດຂອງທາງເຈົ້າເສືອນ້ອຍນັ້ນ ວ່າຈະມາເບິ່ງຍົກທີໜຶ່ງ ຂອງການແຂ່ງຂັນມວຍຄູ່ທີສີ່. ດີເບິດ ລ້ຽງເປັບຊີຄົນລະຂວດເນາະ. ສຳລັບມວຍຄູ່ຕໍ່ໄປເປັນມວຍລຸ້ນໃຫຍ່ 75 ກິໂລ ກະກຽມໄວ້. ສຳລັບລຸ້ນສຸດທ້າຍມື້ນີ້ສອງລຸ້ນ ຖືວ່າຜ່ານໄປແລ້ວເນາະ. ໂອ້ ລຸ້ນນ້ອຍເອົາຊະນະໄປ ເບິ່ງວ່າທາງທະນູໄຊຈາກໜອງບັກຄາຍ ຫຼືວ່າຈະເປັນທາງເຈົ້າເສືອນ້ອຍ ໃຜຈະໄດ້ຮັບການຊູເມີ ໄດ້ຮັບໄຊຊະນະກັບຄືນບ້ານ. ຕິດຕາມເບິ່ງນຳກັນຍັງອີກສອງຍົກ. ເອົາແລ້ວ ເຈົ້າເສືອນ້ອຍ ທະນູໄຊກໍຖືວ່າມີອາວຸດ ຄືແຂ້ງຂວາ ໄດ້ເຕະປັບໃນທະນູໄຊໄວ້. ເຈົ້າເສືອນ້ອຍ ເຈົ້າເສືອນ້ອຍນີ້ກໍ ໂອ້ ກ້າມນີ້ກໍບໍ່ມີໄຂມັນເລີຍ. ໂອ້ຍ ເຈົ້າແຂ້ງຂວາ ເອົາແລ້ວ. ໂອ້ ເຈົ້າເສືອນ້ອຍບອກວ່າອອກມາກາງເວທີ ເຕະຂາແຂ້ງຂວາສວນ ເອົາແລ້ວ ເອົາແລ້ວ ທ່ຽວນີ້ຖືວ່າທາງເຈົ້າເສືອນ້ອຍ ທະນູໄຊນີ້ບໍ່ແມ່ນວ່າງ່າຍໆເນາະ. ທະນູໄຊນີ້ ໂອ້ຍ ເອົາແລ້ວ ນ້ຳກະຈາຍເມື່ອກີ້ນີ້ ໃສ່ຂອງເຈົ້າເສືອນ້ອຍ ແຕ່ວ່າຍັງບໍ່ທັນເຂົ້າຈຸດ. ໂອ້ຍ ແຕ່ວ່າໝັດຂວາ ແຂ້ງຂວາໄປ ທະນູໄຊນັ້ນບໍ່ແມ່ນທຳມະດາເນາະ. ກໍຈະວ່າເປັນມວຍຄົນລະກາດ ຊ້າຍກັບຂວາ ນີ້ລົງຈັງຫວະເຂົ້າມາເບິ່ງຄວາມຄືວ່າ ອາດຈະເຈີແຂ້ງ ຝາກໃຫ້ດີໆ. ທະນູໄຊຈາກໜອງບັກຄາຍ ເມືອງດີຂອງເມືອງໄຊທານີ. ການອອກແຂ້ງນັ້ນບໍ່ແມ່ນທຳມະດາເນາະ ທະນູໄຊ. ເອົາແລ້ວ ເອົາໄປ ທະນູໄຊແຂ້ງຂວາ ເຈົ້າເສືອນ້ອຍ ມື້ນີ້ໝັດຊ້າຍ ຫຼືວ່າຂວາ ຍັງດັນໄປດັນມາ ໝັດ ໂອ້ຍ ຂວາ ຂວາ ມັນໄດ້ ຍັງບໍ່ໄດ້ຈັງຫວະ ຍັງບໍ່ເຂົ້າໄປ ຊ້າຍ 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 ຂວາ ຂວາ ທຳມະດາ. ເອົາແລ້ວ ເອົາໄປຄູ່ເອກ ອອກໄດ້ອອກໄປເລີຍທັງຄູ່ ອອກໄດ້ອອກໄປເລີຍ. ແທນທີ່ວ່າເລັ່ງແລ້ວ ເປັນສັນຍານບອກ ເປີດຍົກທີສອງ. ຖືວ່າເຈົ້າເສືອນ້ອຍນັ້ນ ໂອ້ ດຽວນີ້ທີມງານຕ້ອງແກ້ເກມກັນໃຫ້ດີເນາະ. ຈັງຫວະແຂ້ງຂວາຂອງທາງທະນູໄຊນັ້ນອອກມາດີ ແຕ່ວ່າໝັດຂອງເຈົ້າເສືອນ້ອຍນັ້ນກໍຍັງ ໂອ້ ຊອກຈຸດໂຟກັສເປົ້າສຳຄັນໆນັ້ນຍັງບໍ່ທັນເຫັນເທື່ອ. ຖ້າວ່າໝັດຂອງທາງເຈົ້າເສືອນ້ອຍເຂົ້າຈຸດສຳຄັນໆ ກໍອັນຕະລາຍກັນເນາະ ທາງທະນູໄຊ ຍັງປະໝາດບໍ່ໄດ້ເນາະ ໝັດໆມວຍໆ. ມາກະກຽມ ຖືວ່າເປັນຍົກທີສາມເນາະ ຫຼືວ່າຍົກສຸດທ້າຍຂອງການແຂ່ງຂັນມວຍຄູ່ທີສີ່. ເອົາລະ ຄັງດັງແລ້ວ. ເຈົ້າເສືອນ້ອຍຈະເດີນຕ່ອຍໝັດຊ້າຍຂວາຫຼືບໍ່? ຖ້າວ່າຊັກຊ້ານີ້ ແຂ້ງຂວາຂອງທະນູໄຊນັ້ນ ຖືວ່າລໍເປົ້າຢູ່ແລ້ວ ລໍເປົ້າຢູ່ແລ້ວ. ໂອ້ ມາທີ່ລຸ້ນ ເອົາແລ້ວ ເຈົ້າເສືອນ້ອຍ ເບິ່ງຊື່ໆເນາະ ລະວັງມັດໄວ້ ລະວັງ ເອົາແລ້ວ ອາດຈະເປັນເຈົ້າເສືອນ້ອຍ ຢ່າລວມໄປເຫັນ ຢ່າໃຫ້ທະນູໄຊກິນຟຣີຕະຫຼອດໄປ. ເອົາແລ້ວ ເອົາແລ້ວ ເຈົ້າເສືອນ້ອຍກິນມັນໄປ. ໂອ້ ດຽວນີ້ເຈົ້າເສືອນ້ອຍຈະຫຼົງທາງ ຫຼົງແຂ້ງຂວາບໍ່? ຕົວຍັງປ້ອງກັນບໍ່ໄດ້. ເອົາແລ້ວ ຊ້າຍກັບຂວາບໍ່ໄດ້ອອກຄວາມໄດ້ປຽບເນາະ ໄດ້ຈັບຈັງຫວະໄດ້ ຈັບຈັງຫວະໄດ້. ແຕ່ວ່າແຂ້ງຊ້າຍຂອງທາງເຈົ້າເສືອນ້ອຍມື້ນີ້ບໍ່ເຫັນເນາະ. ແຕ່ວ່າທະນູໄຊນັ້ນ ການປ້ອງກັນໂຕຢ່າງນີ້ຖືວ່າດີ. ໄວແລ້ວ ເຈົ້າເສືອນ້ອຍມັນຈະໄດ້ໝັດຊ້າຍ ໝັດຊ້າຍ ຖ້າວ່າໝັດດຽວນີ້ ໂອ້ໂຫ ອາດຈະຈັບເປົ້າໄດ້ຍາກເນາະ ຕ້ອງມີໝັດສຸດ. ເຕະເຂົ້າມາແຂນໄວ້ ເຕະຂວາໄວ້ ເຈົ້າເສືອນ້ອຍ ຂວາໄວ້ ໂອ້ ຈະຕ່ອຍຊ້າຍແບບງ່າຍໆ ທະນູໄຊຈັບຈັງຫວະນອນຖ້າຢູ່ແລ້ວ. ຖ້າວ່າຫຼຸດເລື່ອງ ໂອ້ ເຈົ້າເສືອນ້ອຍ ໂອ້ ຈັບຈັງຫວະໄດ້. ແຕ່ຈິງແລ້ວມວຍຂວານີ້ຈະເປັນຄົນເສຍປຽບ ແຕ່ວ່າເຈົ້າມວຍຊ້າຍ ວ່າຈັ່ງໃດນັ້ນ ເຈົ້າເສືອນ້ອຍ ແຂ້ງຊ້າຍເຂົ້າໄປ ເຂົ້າໄປຕີມັນ ທີມງານຂອງເຈົ້າເສືອນ້ອຍ ແຕ່ວ່າເຈົ້າເສືອນ້ອຍຍັງບໍ່ເດີນ. ເອົາແລ້ວ ເຈົ້າ ການຂໍໂທດໄດ້ ທະນູໄຊນີ້ອາຍຸຫາກໍ 20 19 20 ເທົ່ານັ້ນ. ຖືວ່າທາງເຈົ້າເສືອນ້ອຍນັ້ນເປັນລຸ້ນທ້າຍ ກໍຂໍໂທດກັນ ບໍ່ວ່າກັນໄປເນາະ ບໍ່ເປັນເກມການແຂ່ງຂັນ. ຜົນການຕັດສິນອອກມາແລ້ວ ລູກສີແດງເນາະ ເປັນຝ່າຍຊະນະ ທາງທະນູໄຊ ກໍຖືວ່າເປັນຄົນໄທເຂົ້າທີສອງເນາະ ຖືວ່າເຂົ້າທີສອງ. ກໍຂອບໃຈນຳທາງກຳມະການ ກໍຄືທ່ານອາຈານສົມພອນ ແກ້ວດຳ ໃຫ້ກຽດຕັດສິນຢູ່ເວທີ. ສຳລັບຄູ່ຕໍ່ໄປ ກໍກຳມະການໃຫ້ກຽດຕັດສິນມວຍຄູ່ຕໍ່ໄປ ກໍມອບໃຫ້ທ່ານອາຈານ ວຽງໄຊ ນວນວິໄລ ຖືວ່າໃຫ້ກຽດຕັດສິນມວຍຄູ່ທີຫ້າ ໃນລາຍການແຂ່ງຂັນມື້ນີ້. ມວຍຄູ່ຕໍ່ໄປ ຄູ່ປິດທ້າຍ ຖືວ່າເປັນມວຍລຸ້ນໃຫຍ່ 75 ກິໂລເນາະ ຖືວ່າ 75 ກິໂລ. ໂອ້ ເບິ່ງວ່າທາງຄ້າຍມວຍ ສ. ສຸພາພອນ ຈະກຳໄຊຊະນະກັບຄືນຄ້າຍໄດ້ຫຼືບໍ່? ຖືວ່າເປັນຄູ່ທີສີ່ແລ້ວ ທີ່ເຂົ້າຮ່ວມທຳການແຂ່ງຂັນ. ຄູ່ທີໜຶ່ງນີ້ຖືວ່າສະເໝີ ຄູ່ທີສອງນີ້ເສຍ ຄູ່ທີສາມເສຍເນາະ. ເບິ່ງວ່າຄູ່ທີສີ່ຈະເປັນຈັ່ງໃດ. ເອົ້າ ເນາະ ແຕ່ວ່າມາສົມເປັນຄູ່ທີຫ້າ. ກະກຳມະການສາມທ່ານ ກະເປັນເຊີນປະຈຳທີ່ເນາະ ມີອາຈານສຸພະວັດ ແກ້ວບຸນດຳ ອາຈານແອດດີ້ ສີມົງສັກ ອາຈານບຸນເພັງ ສິລິຮັດ. ກະຂຶ້ນມາແລ້ວ ຖືວ່າທາງອາຈານເດັ່ນໄຊ ວິໄລ ເປັນກຳມະການຈາກທາງວິທະຍາໄລ. ກະນັກມວຍຄົງຈະກຽມພ້ອມເນາະ ຂຶ້ນສູ່ເວທີເປັນມວຍລຸ້ນໃຫຍ່ ຖືວ່າແຂ່ງຂັນກັນໃນລຸ້ນ 75 ກິໂລ. ເອົາ ກະຂຶ້ນມາເລີຍເນາະ ນັກມວຍຂຶ້ນມາເລີຍເນາະ ຂຶ້ນມາເລີຍ. ຂໍສຽງປະມືໃຫ້ກັບດາວເດັ່ນຈາກ ສປຊ ດາວເດັ່ນຈາກ ສປຊ ຖືວ່າແຂ່ງຂັນກັນໃນລຸ້ນ 75 ກິໂລ ແລະ ນັກມວຍມຸມສີຟ້າ ຂໍສຽງປະມືໃຫ້ທາງ ອາ ໂອ້ ອາ ຖືວ່າເປັນມວຍລຸ້ນໃຫຍ່ 75 ກິໂລ ເບິ່ງວ່າມຸມສີຟ້າຈະກຳໄຊຊະນະກັບຄ້າຍມວຍ ສ. ສຸພາພອນ ໄດ້ຫຼືບໍ່ເນາະ. ທາງອາຈານຄຳຫຼ້າບອກວ່າໂຕນີ້ຂອງແທ້ແນ່ນອນ ລຸ້ນໃຫຍ່ ຖືວ່າເບິ່ງກັນໄປ. ຖືວ່າເປັນການແຂ່ງຂັນຄູ່ປິດທ້າຍໃນລາຍການປະຈຳວັນເສົາທີ 16 ເດືອນ 3 ຖືວ່າເປັນຄູ່ປິດທ້າຍຄູ່ໃຫຍ່ ຖືວ່າເປັນມວຍລຸ້ນໃຫຍ່ 75 ກິໂລ. ຖ້າວ່າຝ່າຍໃດພາດ ເປີດໂອກາດ ຖ້າວ່າພາດໄປມີໂອກາດ ໂອ້ ເບິ່ງວ່າຈະເປັນຈັ່ງໃດມວຍຄູ່ນີ້ ແຕ່ວ່າທາງຄຳຫຼ້າບອກວ່າມຸມສີຟ້າເຕັມທີ່ເນາະຄູ່ນີ້ ແຕ່ວ່າມຸມສີແດງນັ້ນກໍຈະປະໝາດບໍ່ໄດ້. ໂອ້ ການແຕ່ງໂຕເນາະ ຂອງສຳນັກງານເຮົາ ແທ້ຈິງແລ້ວກ່ອນຂຶ້ນເທິງເວທີ ຄະນະທີ່ຊອບເພິ່ນຕ້ອງໄດ້ກວດກາລະອຽດເນາະ ການຕິດສະກອດ ການມັດນວມມວຍ ເພື່ອບໍ່ໃຫ້ຊັກຊ້າເນາະ. ໂອ້ ອັນນີ້ເພິ່ນກໍມວຍແບບກາຕະຂອງມວຍວູຊູ ຂອງປະເທດຈີນ. ແຕ່ວ່າມື້ນີ້ມາສູ້ກັນແບບສະບັບ ເປັນສະໄຕຄິກບັອກຊິງເນາະ ບໍ່ມີການຕີສອກ ບໍ່ມີການກອດຄໍຕີເຂົ່າ. ເອົາລະ ຄັງດັງມວຍຄູ່ປິດທ້າຍເນາະ ຄູ່ທີຫ້າ ຍົກທີໜຶ່ງ ເອົາແລ້ວ ຍົກທີສາມ ມາດີ ໂອ້ ມາດີ ຄົງຈະເປັນມວຍເນາະ ຍົກທີສາມ ລຳລາວບອກວ່າ ຄູ່ທີຫ້ານີ້ຕ້ອງຊະນະແນ່ນອນ ຕ້ອງຊະນະແບບໃດ ໃຜເປັນໃຜ ໃຜຊະນະຍັງບໍ່ຮູ້ ແຕ່ວ່າຄູ່ສີແດງນັ້ນ ກະບໍ່ແມ່ນທຳມະດາ ນັກມວຍຈາກທາງ ປກສ ເຕະຕໍ່ໄປ ກາດບໍ່ຕົກ ມາແລ້ວ ມາແລ້ວ ຢ່າຫຼັບ ມືນໄປກ່ອນ ເອົາ ມືນໄປກ່ອນ ທາງດາວເດັ່ນ ດາວເດັ່ນ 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 ຕໍ່ໄປ ຍັງບໍ່ໄດ້ ເສຍຫຼັກໄປແລ້ວ ຕ້ອງອອກຈາກຈຸດໃຫ້ໄດ້ ເອົາແລ້ວ ດາວເດັ່ນ ໄປແລ້ວ ດາວເດັ່ນ ໄປແລ້ວ ໄປແລ້ວ ເສຍຫຼັກ ເອົາແລ້ວ ສີຟ້າ ກັບລຸງຊ້າງກັນ ດາວເດັ່ນນີ້ກໍບໍ່ທຳມະດາ ແຕ່ວ່າຕ້ອງໄປ ໂອ້ ເມືອງນັບແລ້ວ ສີ່ ແຕ່ວ່ານັບຮອດຫົກ ເຈັດ ແປດ ຍັງໄດ້ ຍັງບໍ່ເປັນຫຍັງ ແລ້ວຈະຕິດເກມຫຼືບໍ່ ຈະໄດ້ດາວເດັ່ນ ດາວເດັ່ນນີ້ກະເທດໄປແກ້ໄວ້ ດາວເດັ່ນເຕະຕໍ່ໄວ້ ຂວາໄປ ຂວາໄປ ໂອ້ ຈັງຫວະນີ້ ລະວັງ ລະວັງ ລູກຂອງໜ້າແທງ ສີແດງ ໂອ້ ເອົາ ຈັງຫວະນີ້ກ່ອນ ລະວັງ ລູກນີ້ໄປ ມັນຈະມີເລື່ອງ ເອົາແລ້ວ ເຕະເຂົ້າ ເສຍຫຼັກໄປ ວ່າມຸມສີຟ້ານີ້ໝັ້ນໃຈ ວ່າດາວເດັ່ນນີ້ແຕກໝົດແລ້ວ ຕັ້ງໄວ້ ເອົາ ນຳເງິນກັນແລ້ວ ເອົາແລ້ວ ຖ້າວ່າພາດຕົງນີ້ໄປ ດາວເດັ່ນຢາກໄດ້ ຢາກໄດ້ ດາວເດັ່ນ ດາວເດັ່ນຢາກໄດ້ ປັກ ວິ່ງເຂົ້າໄປເກາະ ໂອ້ຍ ເອົາແລ້ວ ໝົດແລ້ວ ໝົດແລ້ວ ຈັງຫວະນີ້ ໂອ້ ຕາມລຳໂຕ ກາຍພັນຈາກນີ້ ໂອ້ ນອກກັນໄປ ເອົາແລ້ວ ນັກມວຍຈາກ ໂອ້ໂຫ ໄອ້ມວຍຂອງເຮົາ ນຸ່ງເສື້ອ ວ່າມີເອກະລັກ ມີສັນຍະລັກຢູ່ເນາະ ໂອ້ ເອົາແລ້ວ.